ສະບາຍດີທ່ານຜູ້ຊົມທຸກທ່ານ, ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ມື້ນີ້ເຮົາເດີນທາງມາທີ່ເຂດເມືອງເຊໂປນພີ່ນ້ອງ. ຝົນຕົກແດ່ ເມື່ອກີ້ນີ້ຫາກະເຊົາ, ຕົກແປັບໜຶ່ງແລ້ວກະເຊົາ, ຕົກແປັບໜຶ່ງແລ້ວກະເຊົາ. ຄືເຂົາເຈົ້າຢູ່ແບບເຮືອນເຂົາເຈົ້າໃຊ້ໄພບັດຫຍັງນີ້ ໂອ້ ປຽກຂະໜາດເລີຍນະ. ຖືກແດດຖືກຝົນແບບນີ້ນະ ແປັບດຽວມັນກະຂາດໄພບັດ. ດຽວກະປິຊິໄປຖາມເບິ່ງ, ດຽວຖ້າຕິດຕາມເບິ່ງພີ່ນ້ອງວ່າຊິໄປຫາໃຜ. ແລ້ວກະມີນ້ອງດຳຜູ້ມີລູກຕັ້ງແຕ່ 13 ປີນະພີ່ນ້ອງ, ກວ່າຮອດນ້ອງຕຸ້ມອີກ. ລາວກະປາຢາກໄດ້ຮອດລູກສີ່ຄົນພີ່ນ້ອງ. ດຽວຕອນນີ້ກະປິຊິລອງຍ່າງໄປຖາມເບິ່ງຜູ້ລາວຖືກລະເບີດ, ບໍ່ຮູ້ວ່າລາວຢູ່ເຮືອນບໍ່. ພໍດີລາວນັ່ງຫຼິ້ນຢູ່ນີ້. ໂອ້ຍ ໄປແຕ່ເທື່ອກະປາພີ່ນ້ອງເອີຍ, ແຕ່ວ່າໄຄແຕ່ລາວບໍ່ໄດ້ໄປໄກ. ໂອ້ ຍາກເນາະເອື້ອຍເນາະ, ຊ່ວຍຊິໄປໄດ້. ເອົາ ສະບາຍດີເອື້ອຍ. ໂດຍ ສະບາຍດີນ້ອງເອີຍ. ໄປໃສມື້ນີ້ນະ? ບໍ່ໄດ້ໄປໃສ ຫຼິ້ນຢູ່ ຫຼິ້ນກັບໝູ່. ຢູ່ເຮືອນກັບໃຜມື້ນີ້? ຢູ່ເຮືອນກັບຜົວ, ຜົວໄປທາງອັນນັ້ນ. ຜົວໄປໃສເກາະ? ໄປສັກໄຮ່ແຫຼະ. ເອີ ຜົວໄປສັກໄຮ່. ໂດຍ. ມາເອື້ອຍ ຂໍອະນຸຍາດປິດໄມນະ. ຍາກເນາະເອື້ອຍ ຊ່ວຍຊິໄປໃສໄດ້. ແຕ່ລະມື້ນີ້ຈະໄປໃສແດ່? ໄປຢູ່ນ້ຳ ນ້ຳກັກ. ໄປໄກສຸດລະແມ່ນໝ່ອງອັນເອົານ້ຳຫັ້ນ? ໂດຍ. ຈະໄປເອົາເອງບໍ່ເອື້ອຍ? ບໍ່ ລູກໄປອາບນ້ຳຊື່ ໆ. ເອີ ໄປອາບນ້ຳກໍໄດ້ໄປອາບຢູ່ຫັ້ນ. ໂດຍ. ແລ້ວກໍຢູ່ເຮືອນຫຼັງນີ້ນີ້ເນາະ? ໂດຍ ຢູ່ເຮືອນເອື້ອຍນ້ອງ. ໄຄແຕ່ບໍ່ໄດ້ໄປໄກ. ໂດຍ. ສ່ຳນີ້ກໍພໍແຮງເລີຍເນາະ. ໂອ້ ນ້ອງເອີຍ ສ່ຳນີ້ກໍເມື່ອຍພໍແຮງແລ້ວ. ໄດ້ຝຶກຍ່າງຢູ່ບໍ່ເອື້ອຍ? ຄືຂ້ອຍວ່ານະ. ຝຶກຕະຫຼອດ. ເປັນຈັ່ງໃດ ໄຄແດ່ແລ້ວບໍ່ ຫຼືວ່າຍັງຄືເກົ່າຢູ່? ເວົ້າໄຄກໍໄຄນ້ອງເອີຍ, ເວົ້າບໍ່ໄດ້ໄຄກໍບໍ່ໄດ້ໄຄ, ກໍເອື້ອຍບໍ່ໄດ້ ຍັງເຈັບຢູ່ ເພາະມັນປວດ. ຄັນເວລາຍ່າງ ເອົາລົງນ້ຳໜັກຫຼາຍ ມັນປວດ. ເອີ ດຽວນີ້ຍັງປວດຢູ່? ໂດຍ. ເຈັບແຮງບໍ່ເອື້ອຍ? ແຮງ. ເບິ່ງເດີ ຂໍອະນຸຍາດເບິ່ງ ໂດຍ ພີ່ນ້ອງ ຂໍອະນຸຍາດເດີ. ໂດຍ. ຍັງໄຄ ດຽວນີ້ຍັງໃສ່ເຫຼັກຢູ່ແມ່ນບໍ່? ຍັງ. ຄັນວ່າເຈົ້າບໍ່ໄດ້ອັນນັ້ນແລ້ວ ເຈົ້າບໍ່ໄດ້ຝຶກແລ້ວລະ ຢ້ານມັນຊິລີບເລີຍຂານະ. ໂດຍ. ມັນຕ້ອງໄດ້ຝຶກ ຕ້ອງໄດ້ລົງແຮງ ມັນຊິເຈັບ ເຮົາກໍເຊົາກ່ອນ. ຄັນວ່າໄຄໆແດ່ລະກະຈັ່ງອັນນັ້ນອີກ ຝຶກຍ່າງໄປເທື່ອໜ້ອຍເທື່ອໜ້ອຍຫັ້ນແຫຼະ. ໂດຍ ໂດຍ. ໂດຍ ກໍຝຶກຈົນໄມ້ທັບນີ້. ໂອ້ ຊ່ວຍຊິໄປໄດ້ເນາະແມ່ເນາະ. ໂດຍ. ໄປຫຍັບເຂົ້າໄປໃນເຮືອນເຈົ້າກໍໄດ້ ແດດຂະໜາດເລີຍຕອນນີ້ເດີ ຂໍອະນຸຍາດເດີ. ໂດຍ ຂຶ້ນໄດ້ນ້ອງເອີຍ. ໂອ້ ເອີຍ ຝົນຕົກ ກິນເຂົ້າ ກິນໜໍ່ໄມ້. ກິນໜໍ່ໄມ້ບໍ່ມື້ນີ້? ໂດຍ. ກິນແລ້ວບໍ່ເຂົ້ານ້ອງເອີຍ? ກິນແລ້ວ. ກິນໜໍ່ໄມ້ ແກງໜໍ່ໄມ້ລູກຫາ. ລູກຈະໄປຫາໜໍ່ໄມ້? ໂດຍ. ໄປຄູ່ມື້ບໍ່ລູກເຈົ້າກະ? ໂດຍ ເພິ່ນໄປຄູ່ມື້. ຄັນບໍ່ໄປຈັກຊິກິນຫຍັງເນາະ? ບໍ່ມີຫັ້ນກິນ ຄັນເພິ່ນບໍ່ໄປ. ໂອ້ ຍາກອີ່ຫຼີ. ເຂົ້າໄດ້ມີກິນຢູ່ບໍ່ດຽວນີ້ນະ? ນັ້ນເຂົ້າເອີຍ ຊື້ໂລ. ຫາກະຊື້ບາດນີ້? ໂດຍ. ເອີ ໄດ້ຈັກມື້ຫັ້ນ? ໄດ້ສີ່ມື້ຫ້າມື້. ປະມານສີ່ຫ້າມື້. ໂດຍ. ເອີ ດຽວຈັກໜ້ອຍຂ້ອຍຕັກມາຕື່ມໃຫ້ຈັກ 3 ໂລ 4 ໂລ ເອົາໄວ້ກິນເດີ. ໂດຍ. ຂ້ອຍກໍມີບໍ່ຫຼາຍ ພໍໄດ້ແບ່ງປັນພີ່ນ້ອງ. ອໍ ຄ່ອຍໆຝຶກ ຄືຂ້ອຍເວົ້າຫັ້ນແຫຼະເອື້ອຍ. ໂດຍ. ຄ່ອຍໆຝຶກ ຄ່ອຍໆຍ່າງໃຫ້ມັນຊິນຫັ້ນນະ. ໂດຍ. ເຮົາລົງນ້ຳໜັກຕະຫຼອດ ດົນໆເຮົາໄປຍ່າງນີ້ບໍ່ໄດ້ນະ ມັນເຈັບແຮງ. ແບບນັ້ນແຫຼະນ້ອງ ຄັນເຮົາລົງນ້ຳໜັກ ເຮົາປະໄມ້ທັບກໍມັນບວມ. ບວມ. ໂດຍ. ມັນບວມ ມັນບວມແລ້ວກໍປວດແບບນັ້ນ. ເອີ ໂອ້ຍ ກໍບໍ່ຢ້ານປະມັນປານໃດດອກ ໄມ້ທັບ ຢ້ານມັນບວມອີ່ຫຼີ. ບໍ່ໄດ້ຊື້ຢາ ບໍ່ມີເງິນມີຄຳ. ລອງຄ່ອຍໆເອື້ອຍ ສົມມຸດວ່າເຈົ້າເອົາຂາຕົວເບື້ອງເຈົ້າບໍ່ເຈັບຫັ້ນລົງກ່ອນ ແລ້ວກໍຂາຕົວເຈັບຫັ້ນຄ່ອຍໆເອົາລົງ. ໂດຍ. ຄັນມັນເຈັບແລ້ວກໍໃສ່ໄມ້ເທົາຄືເກົ່າ. ແມ່ນ. ຄ່ອຍໆຝຶກ ຄັນເຮົາປະເລີຍນີ້ບໍ່ໄດ້ເດ້ ເຈົ້າຊິວ່າກະ ມັນກໍມີໂອກາດໜ້ອຍ ຄັນເຮົາບໍ່ຝຶກເລີຍຊິກັບມາຍ່າງໄດ້ປົກກະຕິນະ. ໂດຍ ໂດຍ. ແຕ່ວ່າເຫຼັກນັ້ນຍັງຈັກປີກໍເຂົາໃສ່ ຈະເຂົາອອກ. ໝໍເພິ່ນວ່າແນວໃດຊະເອື້ອຍ? ທ່ານໝໍເວົ້າວ່າຝຶກໄດ້ກະຍ່າງປົກກະຕິ ຍ່າງແບບນ້ອງຍ່າງນີ້ລະ. ອອກໄດ້ເຫຼັກ ຄັນວ່າເອື້ອຍຍ່າງບໍ່ໄດ້ກະບໍ່ໄດ້ອອກກໍໄດ້ເຫຼັກ ອາດຈະບໍ່ໄດ້ອອກ. ຂຶ້ນນຳເຮົາຝຶກຕົວເອງເນາະ. ແມ່ນ. ຄັນເຮົາຟື້ນຟູຕົວເອງໄວກະ ໜ້າຈະເອົາເຫຼັກອອກໄດ້ໄວໆນີ້. ໂດຍ. ຄັນວ່າຍັງບໍ່ໄດ້ກໍເຫຼັກກໍປະຢູ່ຫັ້ນແຫຼະ. ໂດຍ. ຕັ້ງແຕ່ເປັນເພິ່ນບໍ່ເອື້ອຍໃສ່ເຫຼັກນີ້ນະ? ເປັນແຕ່ອັນນັ້ນ ແຕ່ທຳອິດເຮົາໃສ່ເດືອນ 7 ແຕ່ປີກາຍນັ້ນນະ. ມັນເປັນອັກເສບຢູ່ຂ້າງໃນ ທ່ານໝໍເວົ້າ. ອັກເສບຢູ່ໃນ ອອກ ໃສ່ເຫຼັກໃໝ່ອີກ ເດືອນ 12 ໃສ່ໃໝ່ອີກ. ເດືອນ 12 ປີນີ້ໃສ່ໃໝ່ອີກ ອັນນີ້ກະ 6 ເດືອນນີ້ໃສ່ເຫຼັກໃໝ່ນີ້. ຕົວທີສອງນີ້ 6 ເດືອນແລ້ວ. ໂດຍ 6 ເດືອນ. ບັດຕອນເອົາອອກເດ້ ເປັນແບບໃດອາການນະ? ມັນເປັນອັກເສບມາ ມັນເຈັບ. ອັກເສບແຮງ ຂ້າງໃນມັນບວມມັນເນົ່າບໍ່? ແມ່ນ ມັນບວມມັນເນົ່າຢູ່ຂ້າງໃນ. ແລ້ວກໍເອົາອອກເນາະ. ໂດຍ ກໍເລີຍວ່າອອກ ນີ້ກໍໃສ່ເຫຼັກໃໝ່ອີກ. ສອງເທື່ອໃສ່ເຫຼັກ. ໝົດເງິນບໍ່ແມ່ນນ້ອຍໆເນາະ. ແມ່ນ. ຄັນວ່າ ໂອ້ ໃຊ້ເງິນຕົວເອງນັ້ນພໍແຮງ ພະຍາຍາມບໍ່ໄດ້ໃຊ້. ໂອ້ ນ້ອງເອີຍ ໄດ້ເງິນໄດ້ຄຳຊິໃຊ້ ຄັນໃຊ້ເງິນຕົວເອງກໍມາ ມັນເປື່ອຍແລ້ວຕີນເອື້ອຍນີ້ ບໍ່ມີເງິນບໍ່ມີຄຳ ມື້ນີ້ກໍພໍຫ້ອງການຊ່ອຍເຮົາ ກໍເອື້ອຍໃສ່ເຫຼັກ ກໍເອື້ອຍກໍໄປໃສໄດ້ ບໍ່ມີເງິນບໍ່ມີຄຳ ຂະໜາດເຂົ້າກິນກໍບໍ່ມີນ້ອງເອີຍ ເຮືອນຢູ່ກໍບໍ່ມີ ຊິເຮັດແນວໃດ? ເຮືອນອັນນີ້ກະຈະເລົ່າໃຫ້ພີ່ນ້ອງຟັງຄືນອີກ ຄັນຜູ້ໃດຍັງບໍ່ໄດ້ເບິ່ງຄລິບກ່ອນໜ້ານີ້ ກໍຄືເຮືອນນີ້ບໍ່ແມ່ນເຮືອນຂອງເຈົ້າເອງເນາະ ເນາະ. ບໍ່ແມ່ນເຮືອນເຮົາເອງ ເຮືອນເອື້ອຍນ້ອງເຮົາຢູ່. ເປັນເຮືອນພີ່ນ້ອງ ເຮືອນຂອງຜູ້ໃດກໍເອື້ອຍ? ແມ່ນຫຍັງເກາະ? ເຮືອນຂອງໃຜນີ້ ຫຼັງນີ້? ເຮືອນນ້າສາວເອົາຜົວແລ້ວເພິ່ນ. ເຮືອນນ້າສາວເອົາຜົວແລ້ວ. ໂດຍ. ນ້າສາວໄປໃສດຽວນີ້ນະເອື້ອຍ? ເອົາຜົວຢູ່ບ້ານສະແກງ. ຜົວບ້ານສະແກງ ແລ້ວໄປຢູ່ເຮືອນຜົວ. ໂດຍ. ເຮືອນຫຼັງນີ້ນະ ປະບໍ່ມີໃຜຢູ່ແມ່ນບໍ່? ໂດຍ. ຕອນທີ່ ຄັນວ່າເພິ່ນຢາກມາກະເພິ່ນມາຢູ່ກະ ຈັກຊິຢູ່ໃສ ບໍ່ຮູ້ຄືກັນ ຄືເອື້ອຍ. ຄັນສົມມຸດວ່າ ຄັນເພິ່ນກັບມາລະ ບໍ່ມີບ່ອນນອນເນາະ. ໂດຍ ບໍ່ມີບ່ອນນອນ ບໍ່ມີບ່ອນຢູ່. ເພິ່ນກໍໜ້າຈະເຂົ້າໃຈຢູ່ດອກ ເພາະວ່າລາວກໍເຫັນຊຸເຈົ້າເດືອດຮ້ອນ ຫາເງິນຫາຄຳກໍບໍ່ຂຶ້ນ. ໂດຍ. ອັນນີ້ກະ ເມື່ອວານນີ້ຜົວໄປຮັບຈ້າງກໍຊື້ເຂົ້າກິນເດ້ ໄດ້ກິນມື້ນີ້. ຜົວໄປຮັບຈ້າງນະ. ໂດຍ. ໄດ້ເງິນແລ້ວກໍເອົາໄປຊື້ເຂົ້ານີ້ແຫຼະ. ໂດຍ. ອັນນີ້ແຫຼະພີ່ນ້ອງ ກ່ອນເຮົາຊິວ່າ ຕອນລາວເປັນຫັ້ນ ຄັນໃຊ້ເງິນຕົວເອງນະ ພໍແຮງ ປົກກະຕິຫາເງິນຊື້ເຂົ້າກໍຍັງຊ່ວຍຊິໄດ້ແລ້ວເນາະ. ແມ່ນ. ກໍຍັງລຳບາກແຫຼະ. ຍັງລຳບາກນ້ອງເອີຍ. ໝົດບໍ່ແມ່ນນ້ອຍໆ ຈັກລ້ານກໍເອື້ອຍ ລວມທັງໝົດເລີຍ? ລວມທັງໝົດ ທັງເຮົາຢູ່ເຮົາກິນອັນນັ້ນນະ ຢູ່ໂຮງໝໍ 60 ລ້ານເພິ່ນໝົດເງິນ. 60 ລ້ານ. ໂດຍ. ໂຄງການ ລວມເງິນຂອງເຈົ້າເອງນີ້ໄລ່ແລ້ວບໍ່? ບໍ່. ບໍ່ໄດ້ໄລ່. ບໍ່. ຂອງເຈົ້າເອງນະໝົດເທົ່າໃດ? ໝົດເງິນເຮົາເອງ. ແມ່ນ. ໝົດ 10 ລ້ານ ເງິນເຮົາເອງ. ເປັນ 70 ລ້ານເນາະ. ໂດຍ. ແບບນີ້ແຫຼະ ບໍ່ມີຜູ້ໃດຢາກໃຫ້ເກີດພີ່ນ້ອງ. ແມ່ນ. ສາເຫດທີ່ວ່າລາວຖືກລະເບີດກໍຄືໄປຈູດໄຮ່ເນາະ. ໂດຍ. ຈູດໄຮ່ ປົກກະຕິຄືເຮັດໄຮ່ນີ້ແຫຼະ ຄືວ່າແຫຼະ ບ້ານເຮົານະລະເບີດຫຼາຍ ຕັ້ງແຕ່ສະໄໝສົງຄາມພຸ້ນແຫຼະ ຈັກ ໂດຍ. ຢູ່ລາວນີ້ແຫຼະ ຈະຮູ້ບໍ່ເອື້ອຍ ຢູ່ລາວນີ້ຖືກລະເບີດຫຼາຍທີ່ສຸດໃນໂລກໄດ໋. ແມ່ນ. ທຸກ 7 ນາທີຊິລົງມາໜ່ວຍໜຶ່ງ. ໂດຍ. ຢູ່ເຂດທີ່ຈະຢູ່ ແລ້ວກໍເຂດບ້ານດົງນີ້. ໂດຍ. ສຸດເລີຍລະເບີດນະ. ຍັງຢູ່. ເຫັນບໍ່ເອື້ອຍ ເກັບກູ້ລະເບີດ ເກັບແນວໃດກໍບໍ່ເບິດ. ແມ່ນ. ແບບນີ້ນີ້ແຫຼະ ຄືສົມມຸດວ່າໄປເຮັດໄຮ່ເຮັດຫຍັງກະ ໂດຍ. ຊ່ຳຊີວິດຫ້ອຍຢູ່ເສັ້ນດ້າຍຕະຫຼອດເລີຍເນາະ. ໂດຍ. ບາງຄົນ ຊ່ຳຊີວິດ ຊ່ຳປະຊີວິດແບບນັ້ນ. ແມ່ນ ຄັນວ່າບໍ່ເຮັດກໍມັນຈຳເປັນເດ້ ບໍ່ເຮັດກໍບໍ່ມີເຂົ້າກິນ. ແມ່ນ. ຂະໜາດເຮັດກໍບໍ່ກຸ້ມນ້ອງເອີຍ ມາໄຄແນ່ເຮົາເຮັດເນາະ. ແມ່ນ ກໍດີກວ່າເຮົາຊື້ຢ່າງດຽວ. ໂດຍ. ອໍ ເຫັນບໍ່ ອັນເກັບກູ້ລະເບີດ ທຸກມື້ເຫັນບໍ່ ເຂົາເຈົ້າໄປບັກຫຼາຍໆ. ໂດຍ. ກໍຍັງບໍ່ເບິດ. ບໍ່ມີຊ້ຳ. ຍັງບໍ່ໄດ້ຮອດ 50 ເປີເຊັນເດີເອື້ອຍ. ຈັກຮອດ 30 ເປີເຊັນຫຼືບໍ່ດຽວນີ້ນະ ເພາະຢູ່ລາວນີ້ ໂອ້ ລະເບີດຫຼາຍແຮງອີ່ຫຼີ. ໜັກທີ່ສຸດກໍຄືເຂດເຊໂປນກັບບ້ານດົງນີ້ແຫຼະ. ຄົນຖືກກໍສ່ວນຫຼາຍກໍຄັນລະເບີດແຕກໃສ່ແລ້ວແມ່ນຕາຍ. ແມ່ນ. ໃຄແຕ່ເຈົ້າກໍຍັງ ສ່ຳນີ້ກໍຖືວ່າດີທີ່ເຈົ້າຍັງລອດມາໄດ້ເດີເອື້ອຍ. ເພາະດີກໍດີນ້ອງເອີຍ ຄືເອື້ອຍທຸກລູກ ໄປໃສກໍບໍ່ໄດ້ ພາລະລູກ. ໂອ້ຍ. ຄັນເວົ້າເລື່ອງຕາຍກໍສະບາຍເນາະ. ບໍ່ສະບາຍດອກ ຄືຊິ ເດັກນ້ອຍກໍເຈົ້າແຮ່ງຄຶດເດ້ ຄັນສົມມຸດວ່າບໍ່ມີແມ່ນີ້. ແມ່ນ. ມັນບໍ່ມີທີ່ປຶກສາ ບໍ່ມີຄົນເວົ້ານຳ ຜູ້ຊາຍຢູ່ກັບລູກນະ ກໍຄືວ່າແຫຼະ. ແມ່ນ. ເດັກນ້ອຍມີແມ່ເຂົາກໍຊິຮູ້ສຶກດີກ່ອນ ຈັກໜ້ອຍກໍເປັນສາວກໍໄດ້ລ້ຽງແມ່ແລ້ວເດ້. ບອກລູກຢ່າຟ້າວເອົາຜົວເດີເອື້ອຍເດີ ໃຫ້ລ້ຽງແມ່ກ່ອນ ແມ່ກໍຫາເງິນຫາຄຳບໍ່ໄດ້. ຕອນນີ້ເຈົ້າອາຍຸເທົ່າໃດແລ້ວເອື້ອຍ? ອາຍຸເອື້ອຍ 31. 31. ໂດຍ. ເຈົ້າຊື່ວ່າແນວໃດເກາະ? ຊື່ນາງນ້ອຍ. ນາງນ້ອຍ. ໂດຍ. ເຂົາເອີ້ນແມ່ແລ. ແມ່ແລ ລູກເຈົ້າຊື່ແລແມ່ນບໍ່? ໂດຍ. ຈັກຄົນເກາະເອື້ອຍ ລູກເຈົ້າກະ? ສີ່. ສີ່ຄົນເນາະ. ໂດຍ. ຊື່ວ່າແນວໃດແດ່ລູກເຈົ້າ? ນາງແລ ນາງພລາວາ ນາງພາລິດ ທ້າວວິນໄຈ ຜູ້ຊາຍຜູ້ໜຶ່ງ. ນາງແລ ແພວາ. ໂດຍ. ນາງລິນບໍ? ໂດຍ. ແລ້ວກໍອີ່ຫຍັງເກາະສຸດທ້າຍ? ທ້າວວິນໄຈ. ທ້າວວິນໄຈ. ໂດຍ. ຜູ້ຊາຍຈັກຄົນ? ຄົນໜຶ່ງບໍ? ຄົນໜຶ່ງ. ໃຄແຕ່ລູກລາວນະ ໂອ້ ພີ່ນ້ອງ ຮູ້ຄວາມຂະໜາດເລີຍໄດ໋ 10 ປີເນາະ. ໂດຍ. ຜູ້ກົກ 10 ປີ. ໄປຫາໜໍ່ໄມ້ຕອກໆໆໆແຕ່ລະມື້ ໂຮງຮຽນກໍບໍ່ໄດ້ໄປແມ່ນບໍ່? ບໍ່ ມື້ມັນໄປ ມື້ບໍ່ໄປ ມື້ໃດບໍ່ມີອາຫານກິນກໍມັນຢູ່ຫາໜໍ່ໄມ້. ສ່ວນຫຼາຍກໍແບບນີ້ແຫຼະ ກໍສົມມຸດວ່າເຂົ້າໂຮງຮຽນອາທິດໜຶ່ງຫ້າມື້ ແມ່ນແຫຼະ ກໍຊິໄປຢູ່ປະມານມື້ໜຶ່ງ ບາງເທື່ອ ມື້ໜຶ່ງກໍບໍ່ໄດ້ໄປແບບນັ້ນ. ແມ່ນ ຄັນບາງເທື່ອບໍ່ມີເຂົ້າກິນເລີຍກໍບໍ່ໄດ້ໄປເລີຍ. ບໍ່ໄດ້ໄປ. ມື້ວານມື້ຊືນເຂົາຂາຍໜໍ່ໄມ້ ບໍ່ຕົກໜໍ່ໄມ້ ເຮີ້ຍ ມັນໄຫ້ຮອດເຮືອນ ແມ່ເອີຍ ເບິ່ງເພິ່ນບໍ່ແຄະບໍ່ຊື່ ໂອ້ຍ ບໍ່ຊື່ກໍຢ່າມັນລູກເອີຍ. ອ້າວ ຢ່າແນວໃດ ບໍ່ມີເຮົາ ບໍ່ມີເຂົ້າກິນ. ເບິ່ງຄວາມຄິດເດັກນ້ອຍເນາະ. ແມ່ນ. ຫາໜໍ່ໄມ້ກໍບໍ່ແມ່ນຫຍັງ ເມື່ອຍພໍແຮງແລ້ວ ໄປຂາຍອີກ ໄປ ຂາຍ ຂາຍບໍ່ໄດ້ ຂາຍບໍ່ຕົກ ຂາຍບໍ່ຕົກ ກັບມາເຮືອນໄຫ້ໃຫ້ແມ່ຟັງ. ແມ່ກໍທຸກ ໂອ້ຍ ຢູ່ເຮືອນແນວໃດລູກເອີຍ ແມ່ໄປບໍ່ໄດ້ ເຮັດແນວໃດຢູ່ເຮືອນລູກເອີຍ ເມື່ອຍກໍຢູ່. ຢູ່ກໍບໍ່ມີເຂົ້າກິນ ມັນເວົ້າ ບໍ່ມີເຂົ້າກິນ ບໍ່ມີອາຫານກິນ ຊິຢູ່ຫຍັງ ຊິໄປ ຈັ່ງວ່າຕາມໃຈ ໄປ ໄປ ໄປກໍໄປ. ເປັນແບບນີ້ແຫຼະ ທີ່ວ່າເດັກນ້ອຍເຂົາເຈົ້າຈັ່ງບໍ່ໄດ້ໜັງສື. ແມ່ນ. ສ່ວນຫຼາຍກໍມີແຕ່ໄປຫາໜໍ່ໄມ້ຫາໜໍ່ຕອກ ບໍ່ໄດ້ເຂົ້າໂຮງຮຽນເນາະ. ແມ່ນ. ແຕ່ວ່າໂຮງຮຽນນະເຂົ້າພີ່ນ້ອງ ແຕ່ວ່າບໍ່ໄດ້ໄປ. ໂດຍ. ເຫດຜົນກໍຄືບໍ່ມີເຂົ້າກິນ. ເອົ້າ ໄອ້ແມ່ ໄອ້ນີ້ກໍແມ່ທຳໄມ ຜູ້ນີ້ບໍ່ເອື້ອຍລູກ? ໂດຍ. ໄປຫາໜໍ່ໄມ້ກັບຜູ້ນີ້? ໂດຍ ຜູ້ນີ້. ສະບາຍດີທ່ານຜູ້ຊົມນະອີ່ຫຼ້າ ຫົວໄປຖືກອີ່ຫຍັງຫັ້ນ ຄືວ່າດຳເປັນອັນນັ້ນຢູ່ ດຳກໍຫຼິ້ນ ເດັກນ້ອຍກໍຫຼິ້ນກັນ. ໂດຍ. ທາຂີ້ເປັນໝໍ້ໃສ່ກັນ. ປ.3 ຮຽນຢູ່ ປ.3 ແຫຼະ. ໂດຍ. ຈັກຄົນເຂົ້າໂຮງຮຽນລູກເຈົ້າ? ສອງ. ສອງຄົນ. ໂດຍ. ຜູ້ນີ້ຈັກປີກໍ 10 ເນາະ? 10. ຜູ້ຕໍ່ມາໄດ້ຈັກປີແຫຼະ? 7. 7 ປີ. ໂດຍ. ເຂົາຈະຮຽນໄດ້ຢູ່ບໍ່? ຈັກນຳເພິ່ນບໍ່ຮູ້ ແມ່ກໍບໍ່ຮູ້ຊື່ຄືກັນຄືແມ່. ແມ່ກໍບໍ່ຮູ້ໜັງສືຄືກັນ. ໂດຍ. ຜົວກໍໄດ້ໜັງສືບໍ່ເອື້ອຍ? ໄດ້. ກະພະຍາຍາມສອນລູກຢູ່ເຮືອນນັ້ນແຫຼະ ຄັນຜົວຈະໄດ້ກະ. ໂດຍ. ເດັກນ້ອຍນະມັນ ຄືຊິວ່າເນີຍ ຄັນວ່າເຮົາເປັນໜັງສືນີ້ ມັນຊິສະບາຍໃນອະນາຄົດໄດ໋. ໂດຍ. ຄືສົມມຸດວ່າເຮົາຢາກໄປເຮັດວຽກຢູ່ໃນເມືອງ ຢາກໄປເຮັດວຽກຢູ່ໄທກໍໄດ້ ຄັນເຮົາໄດ້ໜັງສືນະ. ໂດຍ. ຂໍແຕ່ວ່າເຮົາອ່ານເປັນ ອ່ານເປັນກັບພາສາໄທກໍບໍ່ໄດ້ຍາກດອກ. ຂ້ອຍກໍບໍ່ໄດ້ຮຽນຄືກັນພາສາໄທ ແຕ່ກໍໄດ້ໝົດທຸກຄຳ. ໂດຍ. ສ່ຳມັນເປັນສັນຊາດຕະຍານແລ້ວນະ ຄົນລາວໄດ້ພາສາໄທ ເວົ້າພາສາໄທໄດ້ນີ້ເປັນເລື່ອງປົກກະຕິ. ໂດຍ. ຄົນໃນບ້ານນີ້ເອື້ອຍ ມີບໍ່ຄົນໄປເຮັດວຽກຢູ່ໄທ? ມີ. ມີຢູ່ ຄົນໄປຮັບຈ້າງ ມີ ເຮັດວຽກຢູ່ໄທມີ. ເຂົາໄປເຮັດ ໃບສະປອດເຫັນ. ແມ່ນ. ເຮັດໃບສະປອດຄັກແນ່ເຂົ້າໄປ ມີຢູ່ບ້ານ. ເຮັດໝົດ ເຮັດຄົບ. ຄັນວ່າໄປເຮັດວຽກຢູ່ພຸ້ນກໍມັນກໍຊິດີກວ່າຢູ່ນີ້ແດ່ ເພາະວ່າເງິນເດືອນມັນກໍຫຼາຍກ່ອນ. ໂດຍ. ຄັນວ່າໄປເຈີບ່ອນດີກໍບາງຄົນກໍໄດ້ເຮືອນໄດ້ຊານ ໄດ້ລົດໄຖ ໄດ້ຫຍັງມາໃຫ້ແມ່ ໃຫ້ພໍ່ໃຫ້ແມ່ໄດ໋. ໂດຍ. ຖ້າບາງຄົນບໍ່ໄດ້ກໍຄືເຫດຜົນທີ່ບໍ່ໄດ້ກໍຄ່າກິນຄ່າຢູ່ ຄ່ານ້ຳຄ່າໄຟນີ້ມັນແພງໄດ໋ ຢູ່ພຸ້ນນະ. ຄືວ່າແຫຼະພີ່ນ້ອງ ມັນຫຼາຍເຫດຜົນ. ຝົນຕົກນີ້ປຽກບໍ່ເອື້ອຍ ຢູ່ເຮືອນນີ້ນະ? ນີ້ປຽກຢູ່ນີ້. ປຽກຢູ່ຂ້າງນັ້ນ. ເມື່ອກີ້ນີ້ກໍຕົກຕົວະ. ຕົກ. ຝົນອີ່ຫຍັງຕົກຄູ່ມື້ເລີຍດຽວນີ້ ເຂົ້າຍາມຝົນນີ້ແຮງກະເຕັກແລ້ວ. ຈະໄປຍາກບໍ່ເອື້ອຍ ຝົນຕົກນີ້? ໄປຍາກເອີຍ ເອີຍ ມັນປຽກໝົດ ຊົກເຊື່ອ. ຍາກເນາະ ຕ້ອງໄດ້ຊັກຕະຫຼອດອີກແມ່ນບໍ່? ຊັກ. ຊັກກໍຊັກບໍ່ແຫ້ງອີກໄດ໋ ຝົນບໍ່ເຊົາ. ໂອ້ຍ ຍາກໄປໝົດເລີຍເນາະເອື້ອຍເນາະ. ໂດຍ. ເດັກນ້ອຍ ລູກເຈົ້າໄປຂາຍໜໍ່ໄມ້ນີ້ ໄປຂາຍແຖວໃດເອື້ອຍ? ຂາຍຢູ່ທາງໆນັ້ນ. ຂາຍຢູ່ທາງນີ້? ໂດຍ. ຄົນກໍໄປໄກມາ ຄັນວ່າເຂົາເຈົ້າກາຍແລ້ວເຂົາແວ່ຊື້ເນາະ ຄັນຄົນຢາກໄດ້. ຫຼາຍຄົນບໍ່ຂາຍຢູ່ຫັ້ນ? ຫຼາຍ. ຄັນຖືກຊ່ວງໜໍ່ໄມ້ອຶດນັ້ນ ເຮົາໄປຫານະ ເຮົາໄດ້ຂາຍ. ບັດນີ້ມາຖືກຊ່ວງໜໍ່ໄມ້ຫຼາຍ ພັດຜູ້ໃດກໍມີຫັ້ນນະ. ຄືວ່າແຫຼະ ຢູ່ໃສກໍປູກ ຄືຂ້ອຍກໍປູກຄືກັນ ທີ່ເຫັນຊື້ນຳເຂົາເຈົ້າ ກໍຄືຊ່ອຍເຂົາເຈົ້າຊື່ໆ ບາງຄົນ. ໂດຍ. ຄັນມື້ໜ້າເຫັນລູກເຈົ້າໄປຂາຍລະ ບາງເທື່ອຊິຊື້ຊ່ອຍຫັ້ນນະ. ໂດຍ. ກໍພໍໃຫ້ລາວມາຊື້ເຂົ້າຊື້ນ້ຳ. ມື້ນີ້ຊິພາລູກກິນເຂົ້າກັບຫຍັງເອື້ອຍ? ກິນແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ແກງໜໍ່ໄມ້ລູກໄປຫານະ. ໂດຍ. ກິນແຕ່ແກງໜໍ່ໄມ້ຕະຫຼອດ ບໍ່ເບື່ອບໍ່ເອື້ອຍ? ເບື່ອກໍເຮັດຫຍັງນ້ອງເອີຍ ກໍເພາະວ່າບໍ່ມີອາຫານກິນ ໃຫ້ກິນແກງໜໍ່ໄມ້ ກິນແຈ່ວໝາກເຜັດ. ແກ ຈ່ວໝາກເຜັດກໍຊ່ຳແຈ່ວໝາກເຜັດອີ່ຫຼີ. ແຕ່ລະມື້ນັ້ນແກງໜໍ່ໄມ້ກັບແຈ່ວ ບໍ່ອັນໃດກໍອັນໜຶ່ງ ປ່ຽນກັນສອງເມນູນີ້. ໂດຍ. ຄັນລຸກກາງຄືນກໍລຸກໄປກາງຂຽດກໍກິນຂຽດ ມື້ມັນໄປ ມັນບໍ່ໄດ້ໄປກໍກິນແກງໜໍ່ໄມ້ນີ້ ກິນຜັກ. ກາງຂຽດອີກລູກເຈົ້າກະ? ໂດຍ ກາງແກງຂຽດກາງຄືນ. ເປັນໝົດເນາະ. ໂດຍ. ໂອ້ ມັນລະແກງຂຽດກາງຄືນ. ຢູ່ແຖວນີ້ອັນ ບໍ່ມີເຫັດປວກ ບໍ່ມີອີ່ຫຍັງບໍ່ເອື້ອຍ? ບໍ່ມີ ຍັງທັນເກີດ. ຄືວ່າດຽວນີ້ເຫັນເຂົາເຈົ້າເອົາມາຂາຍແລ້ວເດ້ ເຫັດປວກ ເຫັດປວກເລີ່ມອອກແລ້ວ. ບໍ່ມີ ຢູ່ບ້ານເຮົາບໍ່ມີ. ເຈົ້າກໍກິນໝີ່ກິນປາກະປ໋ອງບໍ່ເອື້ອຍ? ກິນຢູ່ບໍ່? ກິນ. ໝີ່ກໍກິນ. ໝີ່ກໍກິນ ປາກະປ໋ອງ. ເຈົ້າເປັນອັນນີ້ນະ ໄດ້ຄະລຳອີ່ຫຍັງບໍ່? ບໍ່ ເອື້ອຍບໍ່ໄດ້ຄະລຳຫຍັງ ກິນໝົດ. ແຕ່ວ່າໝໍເພິ່ນບໍ່ໄດ້ບອກຕິ? ບໍ່. ໄຄແນ່ ຄັນວ່າເພິ່ນບໍ່ໄດ້ບອກກໍຄືບໍ່ໄດ້ຄະລຳຫັ້ນແຫຼະ. ໂດຍ. ຄັນຄະລຳນະຍາກ ເຮົາຈະກິນຫຍັງກໍບໍ່ໄດ້ ເຮົາເລືອກບໍ່ໄດ້ຢູ່ແລ້ວ ອາຫານເຮົາມີອັນໃດກໍກິນອັນນັ້ນເນາະ. ໂດຍ. ຄັນມາຄະລຳອີກ ໂອ້ຍ ແຮງກະເຕັກແຮງຍາກ. ດາວ ແຕ່ດາວອະໄລ ລະ ກິນບໍ່ໝີ່ນະ? ກິນໝີ່. ເພື່ອນດາວເພິ່ນ ຜູ້ນ້ອຍນີ້ກໍແມ່ນລູກບໍ່? ລູກ ລູກຂ້ອຍນີ້. ກໍ ໂອ້ ເຮັດວຽກມາເສີເອົານ້ອງຕໍ່ອີກ. ໂດຍ. ໂອ້ ເດັກນ້ອຍແຕ່ລະມື້ ປົກກະຕິກໍຄືຊິໄດ້ໄປເຂົ້າໂຮງຮຽນອີ່ຫຍັງເນາະ ມາເຈີພາລະແບບນີ້ ຂ້າແຕ່ເຂົາເຈົ້າຍັງຄຳຮູ້ ຄັນເປັນຜູ້ຊາຍນະ ເວົ້າບໍ່ແນ່ ຊິດື້ລະເປັນໄປອີກແນວ ສະຫຼາຍເນາະ. ໂດຍ. ຈະຖ້າຢູ່ນີ້ເດີ ເດີ ດຽວຂ້ອຍໄປເອົາໝີ່ເອົາປາກະປ໋ອງມາໃຫ້ເດີ. ໂດຍ ໂດຍ. ພໍ່ເຖົ້າເພິ່ນມາຂໍ ເອົາ ພໍ່ເຖົ້າ ເອົາ ຂ້ອຍກໍມີບໍ່ຫຼາຍເດີ ໄວ້ກິນເດີ. ເຮືອນເຈົ້າຢູ່ໃສນີ້? ຮະ? ຈະມາຫຍັງຢູ່ນີ້? ມາຂໍເຂົ້າໃນບ້ານນີ້ແຫຼະ. ມາຂໍເຂົ້າຢູ່ບ້ານນີ້. ຂ້ອຍບ້ານເມືອງແຊນພຸ້ນ. ຍ່າງມາບໍ່ມາພີ້? ຮະ? ຍ່າງຫວາ? ຫູໜວກນະ ຂ້ອຍຂະນ້ອຍບໍ່ຫູໜວກ. ເຈົ້າຍ່າງມາພີ້ບໍ່? ຍ່າງລະ. ປ້າ ຄືມາໄກແທ້. ຍ່າງນີ້ກໍຍ່າງເມືອແຫຼະ. ຍ່າງເມືອອີກ. ຍ່າງລູກເມືອພຸ້ນ ຂ້ອຍຈະຂີ່ນຳລົດນີ້. ດຽວຖ້າເບິ່ງກ່ອນເດີພໍ່ເຖົ້າເດີ ຢ້ານວ່າໄດ້ໄປບ່ອນອື່ນອີກ. ຢ້ານວ່າຍັງບໍ່ທັນໄດ້ເມືອເທື່ອ. ໂດຍ ນັ້ນແຫຼະ. ເອົາມາຝາກນີ້ພໍ່ເຖົ້າ ດຽວຂ້ອຍຊິຕັກເຂົ້າໃຫ້ໜ້ອຍໜຶ່ງ. ມາຝາກພີ້. ເອົາພໍ່ເຖົ້າ ເອົາໄວ້ກິນເດີ. ຈ້າ ຈ້າ. ຂ້ອຍກໍມີບໍ່ຫຼາຍດອກ ພໍໄດ້ແບ່ງຜູ້ດີ ເຮົາວ່າຊິມາຕັກເຂົ້າ. ລ່ຳລວຍເດີລູກເດີ. ໂດຍ ພໍ່ເຖົ້າ ຢູ່ດີມີແຮງ. ຂະນ້ອຍກໍອຶດຢາກຂໍນຳລູກນີ້ລອຍເອີຍ. ໂດຍ ໂດຍ ໂດຍ. ຂະນ້ອຍເວົ້າໄວ້ເວົ້າໄປຫຼາຍນ້ຳຕາຍ້ອຍ ບໍ່ມີຜູ້ເຮັດ ບໍ່ມີຜູ້ທຳ. ເຈົ້າກໍມີລູກມີເຕົ້າບໍ່? ເຮືອນກໍເພແລ້ວເຮືອນ. ພໍ່ເຖົ້າ ເຈົ້າກໍມີລູກບໍ່? ບໍ່ມີລູກໃດ. ອ້າວ ຖ້າແຕ່ຊ່ວງເຖົ້າເຮັດໃດ. ບໍ່ມີລູກ. ເມຍກໍເຖົ້າ ພໍ່ນີ້ກໍເຖົ້າ ເຮັດໃດລອຍເອີຍ ພໍ່ ເຖົ້າເບິດແລ້ວ. ເວົ້າເບິ່ງເຮືອນ ເຮືອນກໍເພແລ້ວ ເຮືອນ ກະດານເຮືອນໝົດ ເຮັດໃດ ມັນໄປໝົດແລ້ວ. ໃຫ້ເຂົາກໍວ່າຂະນ້ອຍວ່າ ໂອ້ ໃຫ້ໄປເສຍເດີ ເທວະດາ ໃຫ້ໄປເສຍ ມັນບໍ່ຫາ. ປີຊິຫາແບ່ງເຂົ້າແບ່ງປາກະປ໋ອງຫຍັງໄປໃຫ້ລາວໄວ້ກິນກັບລູກລາວ. ດຽວໄປໃຫ້ລາວ. ໂອ້ຍ ນອນແລ້ວຜູ້ນ້ອຍນີ້. ນອນແລ້ວ. ເອົ້າ ຜູ້ນີ້ຈັກປີເອື້ອຍ? ບໍ່ຮອດປີຊ້ຳ 7 ເດືອນ. ຜູ້ດຽວກັນບໍ່ກັບອຸ້ມມາເມື່ອກີ້ນີ້? ແມ່ນບໍ່? ໂດຍ. ຄືວ່າກິນນົມ ຄິດວ່າຄົນລະຄົນແຫຼະ. ແມ່ນ. ເອົາເອື້ອຍ ອັນນີ້ເອົາໄວ້ກິນເດີ. ໂດຍ ຂອບໃຈນ້ອງເອີຍ. ເຂົ້າລາວກໍຍັງຢູ່ພີ່ນ້ອງ ແຕ່ວ່າເຮົາເອົາມາໄວ້ໃຫ້ລາວ. ເຂົ້ານີ້ອ່ອນອີ່ຫຼີໄດ໋ເອື້ອຍ. ໂດຍ ໂດຍ. ໂຕນີ້ນະແພງ ໂຕຊື້ງວດນີ້ນີ້ ແພງອີ່ຫຼີ ສອບລະ 750,000 ພຸ້ນ. ໂດຍ ໂດຍ. ແຕ່ວ່າເຂົ້ານະອ່ອນ ເຮົາເອົາໄປໜຶ້ງກິນ ມື້ວານນີ້ຫາກໍໄປໜຶ້ງກິນ ຈັ່ງຮູ້ພີ່ນ້ອງ. ແລ້ວກໍມີປາກະປ໋ອງນີ້ເອົາໄວ້ຕົ້ມໃຫ້ລູກກິນເດີ. ໂດຍ ບໍ່ໃຫ້ເດັກນ້ອຍເຂົາເຈົ້າຄັນກິນເຫຼັ້ນເດີ. ຄັນເຂົາເຈົ້າຕົ້ມກໍຍັງເອົາເຂົ້າເອົາຫຍັງໃສ່ອີກແມ່ນບໍ່? ໂດຍ ກໍຍັງໄດ້ອີ່ມ. ຄັນວ່າເຮົາຄັນກິນເຫຼັ້ນນະ ແປັບດຽວກໍຫິວເຂົ້າອີກ. ໂດຍ ປາກະປ໋ອງນີ້ເຈົ້າເຮັດແນວໃດກິນເອື້ອຍ? ຂົ້ວ. ຂົ້ວເອົາ. ໂດຍ. ດີໄດ໋ ສ່ວນຫຼາຍຂ້ອຍເອົາໄປໃຫ້ເຂົາເຈົ້າມີແຕ່ແກະກິນເລີຍ. ແຕ່ກໍເລື່ອງແຊບມັນກໍແຊບຢູ່ ແກະກິນ ແຕ່ວ່າມັນກໍບໍ່ແຊບເທົ່າເຮົາຂົ້ວເນາະ. ໂດຍ. ເຮົາມັກແບບໃດເຮົາກໍປຸງເອົາແບບນັ້ນ. ໂດຍ ໂດຍ. ເອົາໄວ້ເດີ ຢູ່ດີມີແຮງເດີ. ໂດຍ ຂອບໃຈເດີເອີຍ ຢູ່ດີມີແຮງຄືກັນ. ດຽວມື້ໜ້າຂ້ອຍເຂົ້າມາແລ້ວຂ້ອຍຊິມາຫາໃໝ່. ໂດຍ. ພໍໄດ້ມາແບ່ງປັນ ພໍໄດ້ມາຈຸນເຈືອລາວ ພີ່ນ້ອງເອີຍ. ຈັ່ງໃດກໍສູ້ໆເດີ ເດີ ຝຶກຍ່າງ ເປັນ ຄ່ອຍໆເປັນຄ່ອຍໆໄປ ເຮົາບໍ່ຕ້ອງຝຶກບາດດຽວ. ໂດຍ. ເອົາ ໂອເຄເອື້ອຍ ສະບາຍດີ. ໂດຍ ສະບາຍດີ. ອເຄພີ່ນ້ອງ ອັນນີ້ກໍຊິໄປຫາຄອບຄົວອື່ນຕໍ່ ດຽວຖ້າຕິດຕາມເບິ່ງເດີພີ່ນ້ອງ. ທີ່ເຫັນກະປິແບ່ງເຂົ້າໃຫ້ລາວ ກໍຄືລາວບໍ່ຕົວະພີ່ນ້ອງ ມີເຂົ້າກໍວ່າມີ ບໍ່ມີກໍວ່າບໍ່ມີ. ເຮົາມັກຢ່າງໜຶ່ງ ຄັນວ່າຕົວະນະ ກະປິຈະບໍ່ມັກປານໃດຄົນຕົວະນະ ກໍພໍໃຫ້ລາວໄດ້ໜຶ້ງກິນມື້ແລງພີ່ນ້ອງ. ເຂົ້ານີ້ອ່ອນຂະໜາດໃດ ເຮົາເອົາໄປໜຶ້ງເມື່ອວານນີ້. ກໍຕ້ອງຂໍຂອບຄຸນຂໍຂອບໃຈທາງຜູ້ໃຫຍ່ໃຈດີ ແລະກໍທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບເນາະພີ່ນ້ອງ. ຜິດພາດປະການໃດ ກະປິກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປິແດ່ເດີພີ່ນ້ອງ. ຕອນນີ້ນະຮ້ອນແຮງອີ່ຫຼີ ຝົນຫາກະເຊົາ ຝົນເຊົາພັດເອົ້າພີ່ນ້ອງ ຈັກໜ້ອຍກໍຕົກອີກ ມັນຕົກຈັກເປັນແບບໃດຝົນ. ໂອເຄພີ່ນ້ອງ ດຽວຖ້າຕິດຕາມຄລິບຕໍ່ໄປ. ສຳລັບຄລິບນີ້ກະປິຊິຂໍໂຕໄປກ່ອນພີ່ນ້ອງ ສະບາຍດີ.